ທັກທາຍສະບາຍດີ ພາບບັນຍາກາດຍາມເຊົ້າເນາະ ແຕ່ເຊົ້າໆພຸ້ນລະ 6 ໂມງ ທາງພໍ່ບ້ານພາເລາະເນາະ ກໍບໍ່ໄດ້ໄປໃສ ຂໍອະນຸຍາດບາດຄຳ ຂໍອະໄພນຳ FC ເນາະ ທີ່ວ່າບໍ່ເຫັນຊ່ອງເຫັນຄລິບຂອງພໍ່ບ້ານພາເລາະເນາະ ນັ້ນລະ ລາວໆ 1 ວັນ 2 ວັນທີ່ຫຼັງມາເນາະ ນີ້ລະ ເນື່ອງຈາກວ່າພໍ່ບ້ານພາເລາະລະບໍ່ສະບາຍໜ້ອຍໜຶ່ງ ມື້ວານນີ້ກໍນອນເຂົ້ານ້ຳເກືອເນາະ ເຂົ້າສະໂລມ ພໍດີປະມານ 9 ໂມງປາຍເນາະ ກໍພໍດີໝົດສະໂລມ ແລ້ວກໍທອດ ແລ້ວກໍນອນ ຕື່ນເຊົ້າມາແລ້ວໄດ້ມາຖ່າຍເອົາ ຖ່າຍທຳເນາະ ເດີ່ນໂຮງຮຽນ ໂຮງຮຽນໂຕນີ້ນະ ມັນເປັນໂຮງຮຽນປະຖົມເດີ ນັບແຕ່ ປ.1 ຮອດ ປ.5 ແຕ່ວ່າມັນກະຍັງບໍ່ທັນໄດ້ອັນນັ້ນປານໃດເນາະ ເນື່ອງຈາກວ່າທາງບ້ານເຮົານີ້ກະຫຼາຍອັນເຮັດເນາະ ເຮັດຖະໜົນຫົນທາງເດີ ແລ້ວກະຂາດເຂີນທຶນຮອນນະ ຫຍ້ານີ້ຕັ້ງແຕ່ເລີ່ມຕົ້ນວັນທີ 1 ເດືອນ 6 ນີ້ເພິ່ນພັກໂຮງຮຽນນີ້ເນາະ ໄປຈົນຮອດວັນທີ 1 ເດືອນ 9 ເພິ່ນຈັ່ງເປີດນະ ແຕ່ລະປີ ກະທາງຊາວບ້ານນີ້ລະ ຄືຊາວບ້ານນີ້ລະ ລະດົມດຽວ ເອົາຈັກເອົາຫຍັງມາຕັດມາຖາງໄດ໋ ໂອ້ຍ ເປັນດົງເປັນປ່າແລ້ວທ່ານຜູ້ຊົມເອີຍ ເປັນດົງເປັນປ່າ. ນີ້ລະນະ ຕອນນີ້ກໍຫາກໍຮອດເດືອນ 6 ເນາະ ເດືອນ 6 ສາກົນ ມື້ນີ້ກໍເປັນວັນທີ 2 ເນາະ ມື້ນີ້ເນາະ ເປັນວັນທີ 2 ຂອງເດືອນ 6 ປີ 2026 ນັ້ນລະ ກໍພໍສ່ຳນີ້ລະ ປ່າໃນວັນນັ້ນນະ ໂອ້ ບ່ອນລະສູງກໍສູງລະ ເພື່ອຮອດເດືອນ 9 ເນາະ ເພື່ອຮອດເດືອນ 9 ນະ ວັນທີ 1 ເດືອນ 9 ມານະ ມັນຊິສ່ຳໃດ ແຕ່ເດືອນ 6 ນີ້ກໍຍັງບໍ່ແມ່ນທຳມະດາແລ້ວ ຢູ່ພຽງແອວພຽງເອິກແລ້ວນະ ທ່ານຜູ້ຊົມເອີຍ ຫຍ້າ ໄປກໍບໍ່ໄດ້ ອັນນັ້ນນີ້ລະ ຖ້າຜູ້ໃດເນາະ ຜູ້ໃຫຍ່ໃຈບຸນ ຄືວ່າຢາກສ້າງຊື່ສ້າງສຽງ ສ້າງຜົນງານ ແລະຢາກຄິດວ່າຢາກມາບູລະນະສັງຂອນເນາະ ໂຮງຮ່ຳໂຮງຮຽນນີ້ ໃຫ້ລູກໃຫ້ຫຼານເຮົາໄດ້ຮ່ຳໄດ້ຮຽນ ເອົາຄວາມຮູ້ມາພັດທະນາບ້ານເມືອງໃນອະນາຄົດຕໍ່ໜ້າ ກະຕິດຕໍ່ມາໄດ້ເດີ. ທາງພໍ່ບ້ານພາເລາະກໍຢູ່ໃກ້ໆນີ້ລະ ຢູ່ໃກ້ໆເດີ່ນໂຮງຮຽນນີ້ລະ ຕິດຕໍ່ມາ ຊິຈົດຊື່ຈົດສຽງນາມສະກຸນລົງໄວ້ນຳອັນນັ້ນລະ ສະໝຸດບັນຊີ ບໍ່ລືມບຸນລືມຄຸນ ຖ້າຜູ້ໃດວ່າຄິດວ່າຢາກມາປັບປຸງເນາະ ເດີ່ນໂຮງຮຽນບໍ່ ຫຼືວ່າອີ່ຫຍັງບໍ່ ໂຮງຮຽນນັ້ນລະ ຄິດເຮັດແນວໃດ ກໍຍັງຂາດຍັງເຂີນຫຼາຍອັນຫຼາຍຢ່າງຢູ່ ໂຮງຮຽນເຮົານະກໍ ຄວາມຈິງນະ ມັນຢູ່ໃນເທດສະບານຕົວເມືອງ ຢູ່ໃກ້ໆກັບວົງວຽນຫຼັກ 2 ນີ້ລະ ຫ່າງຂຶ້ນມາປະມານໝ່ອງ 60-70 ແມັດນີ້ກໍຮອດຈາກວົງວຽນ ກໍຖືວ່ານອນຢູ່ໃນເທດສະບານ ແຕ່ມັນກໍຍັງບໍ່ຈະເລີນເນາະ ທ່ານຜູ້ຊົມເນາະ ຍັງບໍ່ຈະເລີນ. ຍ້ອນຫຍັງວະ ຍ້ອນບໍ່ມີເງິນນັ້ນລະເນາະ ຂາດເຂີນເງິນທອງ. ນີ້ລະ ມັນກໍມີຕົ້ນໄມ້ໃບຫຍ້າ ອັນນີ້ຕົ້ນໄມ້ຕັ້ງແຕ່ສະໄໝແຕ່ຄາວແຕ່ກີ້ແຕ່ກ່ອນລະ ພໍ່ບ້ານພາເລາະນັ້ນກໍເປັນຜູ້ໃຫຍ່ບ້ານເນາະ ແຕ່ປີ 2000 ປະມານປີ 2000 ປີ 2002 ເນາະ ຈົນຮອດພຸ້ນໃດ໋ ຈະເກືອບເຂົ້າ 2010 ພຸ້ນໃດ໋ ພໍ່ບ້ານພາເລາະ ແລ້ວກໍໄດ້ສ້າງໂຮງຮຽນນີ້ ຜົນງານນະ ສ້າງກໍບໍ່ແມ່ນເງິນພໍ່ບ້ານພາເລາະຜູ້ດຽວດອກ ເງິນນີ້ລະ ພໍ່ແມ່ປະຊາຊົນ ຫ້າງຮ້ານ ບັນດາໂຮງຈັກໂຮງງານ ຊ່ວຍເຫຼືອແດ່ ຫາເອົານຳແດ່ ເຮັດບຸນ ແມ່ນຫຍັງເຂົາຮ້ອງວ່າເຮັດບຸນຫາລາຍໄດ້. ຈັດງານລາຕີຫັ້ນນະ ຈັດງານລາຕີຫາລາຍໄດ້. ປີໜຶ່ງກໍໄດ້ຈັດສອງເທື່ອ. ຕອນນັ້ນພໍ່ບ້ານພະເລາະນີ້ກໍໄດ້ເປັນຜູ້ໃຫຍ່ບ້ານເນາະ ດຽວນີ້ກໍເຖົ້າໂອແລ້ວ ກໍປະໃຫ້ລູກໃຫ້ຫຼານສືບຕໍ່. ອັນນັ້ນລະ ຖ້າວ່າຜູ້ໃດຜູ້ໃຫຍ່ໃຈບຸນ ຢາກສ້າງຊື່ສ້າງສຽງ ສ້າງຜົນງານປະໄວ້ ໂອ້ ໄດ້ຍ້ອນຜູ້ນັ້ນເບີ ໄດ້ຍ້ອນຜູ້ນີ້ເບີເນາະ ກໍຈົດຊື່ ນາມສະກຸນ ໃສ່ບັນຊົມບັນຊີໄວ້. ອະນາຄົດລູກຫຼານໃຫຍ່ກ້າໜ້າບານຂຶ້ນມາກໍ ໂອ້ ຜູ້ນັ້ນແຫຼະນີ້ມາປັບປຸງ. ແຕ່ກີ້ເດີນໂຮງຮຽນນີ້ໄປກໍບໍ່ໄດ້ ມີແຕ່ຫຍ້າ ຢາກເຕະຕໍ້ເຕະບານກໍບໍ່ມີບ່ອນເຕະ. ທ່ານຜູ້ຊົມເອີຍ ເອົ້າ ການເກັບພາບບັນຍາກາດຍາມເຊົ້ານີ້ເນາະ ພໍ່ບ້ານພະເລາະກໍຍັງພັກຜ່ອນ ຂໍອະນຸຍາດນຳເດີ ຈັກສອງສາມມື້ພັກຜ່ອນເອົາແຮງ ເບິ່ງເຫື່ອແຮງເຮົາປົກກະຕິແລ້ວຈັ່ງຊິຄ່ອຍໄປ ຖ່າຍຄລິບຖ່າຍທຳໃຫ້ທ່ານຜູ້ຊົມເຫັນ. ເອົາ ມາຮອດນີ້ກະທັງເວັດທັງມວນສ່ຳນີ້ລະ ຂໍອະນຸຍາດຈົບຄລິບນີ້ໄວ້ພຽງສ່ຳນີ້. ຄຳວ່າສະບາຍດີ ສະຫວັດດີ.